ປັນໄຫ້ກະປຶກກະປະ ໄຫ້ຫຍັງອັນນັ້ນວະ ເພິ່ນໄຫ້ຫຍັງວ່າຊັ້ນ. ຕອນນັ້ນໄດ້ຖາມວ່າເປັນຈັ່ງໃດ ຄືຊິໄດ້ຕອນນັ້ນຄືໄຫ້ ຢູ່ໃນເຮືອນ ຢູ່ໃນເຮືອນ. ໂດຍ ມັນເປັນຈັ່ງໃດ ຢູ່ແບບນີ້ເປັນຈັ່ງໃດ? ຢ້ານນ້າບ່າວເອົາເມຍມາແລ້ວຢ້ານຜິດກັນ. ຢ້ານບໍ່ຖືກກັນ. ໂດຍ. ທາງນ້າບ່າວຊິເອົາເມຍມາເຮືອນ ເປັນບ້ານ ອັນນ່າ ສາວແຕວເນາະ. ແມ່ນ ເວົ້າແທ້ກໍບ້ານສາວແຕວ. ແມ່ນໆໆ ມາໝູ່ບ້ານສາວແຕວ. ແມ່ນ ນ້ອງຕຸ້ນຮູ້ຢູ່ບໍ່ເນາະ? ຈັກຢູ່ບໍ່ສາວແຕວ? ຮູ້ ຮູ້ຢູ່ ຈັກຢູ່ເນາະ. ເປັນໝູ່ບ້ານດຽວກັນ. ພີ່ນ້ອງເອີຍ ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານເນາະ ຝັ່ງໄທຝັ່ງລາວ ທັງຕ່າງປະເທດ ພີ່ນ້ອງເດີ. ພົບພໍ້ກັບບ່າວຈິດຄືເກົ່າເນາະ ຢູ່ທີ່ເຮືອນນ້ອງຫຍັງກໍ? ນ້ອງຕູນ. ໂອ້ ນ້ອງຕູນ ນ້ອງຕູນ ພີ່ນ້ອງເອີຍ. ເອົາ ມື້ວານນີ້ເຫັນທາງໄອດີມາເນາະ ແມ່ນບໍ່? ໄອດີມາເດ້ ພີ່ນ້ອງເອີຍ ມື້ວານນີ້ກໍໄດ້ ກໍເລີຍເນາະ ເຂົ້າມາຖາມໄຖ່ເລື່ອງລາວ ຄວາມເປັນໄປເປັນມາຂອງທາງຄອບຄົວນ້ອງເພິ່ນກ່ອນ ພີ່ນ້ອງເນາະ. ຫຼາຍໆທ່ານກໍຄືຊິຮູ້ກັນດີແລ້ວລະ ແຕ່ວ່າທາງບ່າວຈິດບັດຍັງບໍ່ທັນໄດ້ເຄີຍເຂົ້າມາຫານ້ອງເພິ່ນຈັກເທື່ອ ວ່າຊັ້ນນະ ພີ່ນ້ອງເອີຍ. ເອົາ ນ້ອງ ສະບາຍດີ. ນ້ອງຕູນ ຈັກປີແລ້ວ? 13. 13 ປີ. ໂດຍ. ອາຍຸ 13 ປີ ພີ່ນ້ອງເອີຍ. ໂດ ມື້ນີ້ມາກັນກັບທາງບ່າວຄຳພຸ້ນ ພີ່ນ້ອງເນາະ ກຳລັງຊິເຂົ້າມາຖາມໄຖ່. ໂດ ຖືວ່າມື້ນີ້ເປັນມື້ວັນເສົາເນາະ. ໂດຍ. ປົກກະຕິເຈົ້າກໍເຂົ້າໂຮງຮຽນຢູ່ແລ້ວຫວາ? ໂດຍ. ຢູ່ຫ້ອງບໍ່ໄດ້ລະ? ມ.2. ຫ້ອງ ມ.2. ໂດຍ. ຢູ່ຫ້ອງ ມ.2. ໄປແນວໃດຊະ ກໍໄປນີ້? ຂີ່ລົດຖີບ. ມີລົດຖີບບໍ່? ໂດຍ. ລົດຖີບຫຍັງ? ລົດຖີບໄຟຟ້ານີ້? ບໍ່. ລົດຖີບປັ່ນເຮົາເອງ. ໂດຍ. ເອົາໆໆໆ ຊັ້ນພີ່ນ້ອງເອີຍ ພໍດີແລ້ວມື້ນີ້ ເອົາ ທາງບ່າວຄຳເດີ. ເອົາ ສະບາຍດີ ສະບາຍດີ ສະບາຍດີແດ່ເດີນ້ອງເດີ. ສະບາຍດີນ້ອງ. ເອົາ ຊິຕັ້ງກ້ອງໄວ້ ປະມານນີ້ແຫຼະ. ເບິ່ງເດີບ່າວຄຳເດີ. ໂອເຄ. ອັນນີ້ເປັນຂອງທາງຄູບາເນາະ ຢູ່ທາງສະຫວັນເພິ່ນພຸ້ນແຫຼະ. ຄູບາເດືອນເພິ່ນ ເພິ່ນໃຫ້ກັບທາງບ່າວຈິດມາແບ່ງປັນກັນໄປ ເປັນເຂົ້າຕົ້ມເຂົ້າໜົມເດີນ້ອງເດີ. ໂອເຄ ພໍໄດ້ຕ້ອນເນາະ ພໍໄດ້ຕ້ອນ ພໍໄດ້ຂອງຝາກຂອງຕ້ອນ ພີ່ນ້ອງເອີຍ. ເດີ ໄດ້ຢູ່ບໍ່ບ່າວຄຳ? ໂອເຄ. ກ້ອງແຈ້ງຢູ່. ພໍດີມື້ນີ້ພີ່ນ້ອງເນາະ ກະ FC ກະຄືຊິຮູ້ກັນດີແລ້ວລະ ໃນເລື່ອງນ້ອງໆເພິ່ນ ແຕ່ວ່າຢາກມາຖາມໄຖ່ເບິ່ງ ຈັກຄົນຢູ່ເຮືອນຕອນນີ້ນ້ອງເອີຍ? ເຈັດຄົນ. ເຈັດຄົນ. ໂດຍ. ຢູ່ນຳກັນເຈັດຄົນ. ມີໃຜແດ່ເຈັດຄົນນັ້ນ? ນ້າບ່າວ ແລ້ວກະນ້ອງໝູ ແລ້ວກະແມ່ ແລ້ວກະນ້ອງສາມຄົນ. ນ້ອງເຈົ້ານະສາມຄົນ. ໂດຍ ລວມທັງຂ້ອຍສີ່ຄົນ. ສີ່ຄົນ ແຕ່ວ່າເຈົ້ານີ້ເປັນລູກກົກບໍ່? ໂດຍ. ລູກກົກເດ້ເນາະ. ມີນ້ອງອີກສາມຄົນ. ໂດຍ. ອໍ ສະແດງວ່າແມ່ເຈົ້ານີ້ມີລູກສີ່ຄົນເນາະ. ໂດຍ. ສີ່ ຫ້າ ຫົກ ເຈັດ. ບາດນີ້ເຮືອນນີ້ເປັນເຮືອນໃຜນ້ອງເອີຍ? ເຮືອນມູນ. ເຮືອນມູນ. ໂດຍ. ເປັນເຮືອນມູນ ເຮືອນກົກ ເຮືອນເຄົ້າເນາະ. ເປັນເຮືອນມູນ ເຮືອນກົກ ເຮືອນເຄົ້າ. ມີນ້າບ່າວແມ່ນບໍ່? ນ້າບ່າວຢູ່ນຳເນາະ. ໂດຍ. ເປັນທາງນ້າບ່າວຢູ່ນຳ. ນັ່ງນຳກ່ອນພີ່ນ້ອງເອີຍເນາະ ຄຸຍກັບທາງນ້ອງເພິ່ນຄັກໆກ່ອນ. ແມ່ນ. ບັດນີ້ທາງພໍ່ເດ້ນ້ອງເອີຍ ຂໍອະນຸຍາດນຳ. ພໍ່ເສຍ. ພໍ່ເສຍແລ້ວ. ໂດຍ. ຈັກປີແລ້ວພໍ່ເສຍ? ເຈົ້າບໍ່ເຫັນບໍ່? ເຫັນ. ຜ່ານມາຈັກປີແລ້ວ? ຈົນລືມ. ຄືຊິດົນເຕີບຢູ່ດອກເບິ່ງນີ້ເນາະ. ພີ່ນ້ອງເອີຍເນາະ ບັດນີ້ເປັນຈັ່ງໃດຊັ້ນ ເລື່ອງເຂົ້ານ້ຳຊຳປາ ໄຮ່ນາຕາກ້າ ພາກັນເຮັດຢູ່ບໍ່? ໂດຍ. ເຮັດນຳນາມູນຄືກັນນີ້. ໂດຍ. ປັນກັນບາດນີ້ ເຮັດແລ້ວກໍປັນກັນບໍ່? ໂດຍ. ປີໜຶ່ງໄດ້ຈັກສອບນ້ອງເອີຍ? ບາງທີກໍ 50 ສອບ. ບັດຄອບຄົວໃຫຍ່ບາດນີ້ເນາະ. ແມ່ນ. ຄອບຄົວໃຫຍ່ກໍເລີຍ ເຄີຍເບິດຢູ່ບໍ່? ໂດຍ. ເຄີຍເບິດຢູ່ແລ້ວ 50 ສອບ ບໍ່ກຸ້ມບໍ່ເນາະ? ໂດຍ. ໂອ້ ແຕ່ລະປີເນາະ ແນ່ຂາຍແນ່ ຄົນຫຼາຍແນ່. ບໍ່ສົ່ງບໍ່ທັນ. ແມ່ນ. ບໍລິເວນລອບໆເນາະ ກະຊິປະມານນີ້ແຫຼະ. ນ້ອງຕູນ ນ້ອງຕູນເນາະ. ໂດຍ. ນ້ອງຕູນ ລູກກຳພ້າເນາະ. ກຳພ້າພໍ່ ກຳພ້າພໍ່. ບັດນີ້ຢູ່ເຮືອນນີ້ຫາເຮັດຫຍັງຊະ ຮະ? ບາງທີກະມື້ວັນເສົາວັນທິດຫາໜໍ່ໄມ້ຂາຍ. ໜໍ່ໄມ້ນຳແດ່ບໍ່? ໂດຍ. ໄປຫາໜໍ່ໄມ້ໜໍ່ຕອກແດ່ເນາະ. ໂອ້ ຄືວ່າໄດ້ໜໍ່ໄມ້ຊ່ວງນີ້ມັນນັ້ນເດ້. ຄຳວ່າຜູ້ໃດຫາໄດ້ແມ່ນ ໂອ້ ຜູ້ໃດກໍມັກຊື້ເນາະ. ແມ່ນ. ເປັນຍາມຫາຍາກ. ໄປຄົນດຽວ? ໄປກັບແມ່. ໄປກັບແມ່ບໍ່? ໂດຍ. ຫາມາຂາຍຈັ່ງຊີ້ກໍເນາະ. ຕິດແມງຈັກຈັ່ນໄດ້ໄປຢູ່ບໍ່ນີ້ຮະ? ບໍ່ເຄີຍຕິດແມງຈັກຈັ່ນເນາະ. ຄືວ່າແຫຼະພີ່ນ້ອງເອີຍ ແຖວນີ້ມັນເປັນປ່າເດ້ນີ້ເນາະ. ບັດເຂົ້າຫ້ອງນ້ຳຫ້ອງໃນເດ້ຊະນ້ອງເອີຍ? ບາງທີກໍຢ້ານໄປເຂົ້ານຳນ້າສາວ. ແມ່ນບໍ່? ໄປເຂົ້ານຳນ້າສາວ. ຄືບໍ່ມີເປັນຂອງຕົວເອງເນາະ. ໂດຍ. ແຕ່ວ່າມື້ນີ້ເປັນຫຍັງຄືງຽບແທ້ຊະ? ແຕ່ລະມື້ນະແບບນີ້ບໍ່? ຮະ? ເຂົາໄປຫຼິ້ນ. ບັດແມ່ເຈົ້າເດ້? ແມ່ໄປຫຼິ້ນແທນ ແລະ ນ້ອງມັນໄປຫຼິ້ນຢູ່ບຸນ. ໂອ້ ໂອ້ ມັນມີງານບຸນເດ້ ມີງານບຸນເນາະ. ມີງານບຸນພີ່ນ້ອງເອີຍເນາະ. ຄືທາງນ້ອງເອງກະພາກັນຢູ່ແບບນີ້ແຫຼະເນາະ. ໂດຍ. ເຂົ້ານ້ຳຊ້ຳປາ ຄືເພິ່ນບໍ່ຢູ່ແບບນີ້ກະໜຶ້ງເຂົ້າໜຶ້ງນ້ຳນຳ. ໂດຍ. ບັດນ້ຳໃນເດ້ຊະ ນ້ອງໄປເອົາຢູ່ໃສ? ນ້ຳຕັກມີກອກຢູ່ບໍ່? ໂອ້ ຍັງມີຢູ່ເນາະ ໄປຂໍເອົາເນາະ ຂໍໃຊ້ເອົາ. ນັ້ນແຫຼະພີ່ນ້ອງເອີຍ. ແຕ່ທາງນັ້ນຫຍັງເກາະ ນ້າບ່າວເພິ່ນເຮັດຫຍັງໃສ່ຊຸມື້ນີ້? ໄປຫາເຮັດເຮືອນ. ເຮັດເຮືອນນຳແດ່. ແລ້ວຄືທາງແມ່ເຈົ້າເດ້ຊະ ປັດຈຸບັນເຮັດຫຍັງແດ່? ໄປຫາໜໍ່ໄມ້ ຂຸດກະປູ. ທັງໜໍ່ໄມ້ແດ່ ຂຸດກະປູແດ່. ໂດຍ. ໄປຂາຍ. ໂດຍ. ເຈົ້າເຄີຍໄປຂາຍຢູ່ບໍ່? ເຄີຍ. ເຄີຍບໍ່? ໂດຍ. ໄປຫາຍ່າງເລາະຂາຍ ເຄີຍຂາຍແຄມທາງ ຫຼືຂາຍນຳບ້ານ? ແຄມທາງ. ແຄມທາງບໍ່? ແຄມທາງພຸ້ນ. ໂອ້ ຂາຍຢູ່ແຄມທາງພີ່ນ້ອງ ພໍໄດ້ເງິນໄປໂຮງຮຽນ. ໄປໂຮງຮຽນຖືມື້ເທົ່າໃດໄປ? 5000 ບາງທີກໍບໍ່ມີເລີຍ. ບາງທີກໍບໍ່ມີ. ໄກບໍ່ໂຮງຮຽນລາວໄປ? ໄກຢູ່. ຢູ່ໃສກໍເນາະ? ບ້ານນາກອຍໂຄກ. ບ້ານນາກອຍໂຄກ ໂອ້ ພຸ້ນ ບ້ານນາກອຍໂຄກພີ້ ທາງເຮົາມາພຸ້ນເນາະ. ມັດທະຍົມບໍ່ຢູ່ພຸ້ນ? ໂດຍ. ໂອ້ ມັດທະຍົມ ມ.2 ເນາະ. ໂດຍ. ຍ່າງໄປ. ຂີ່ລົດຖີບ. ຂີ່ລົດຖີບ. ຂີ່ລົດຖີບຍ່າງໄປ. ເອີຍເນາະ ໄປຄົນດຽວບໍ່ ຫຼືວ່າມີໝູ່ນຳແດ່? ໄປກັບໝູ່ ບາງທີໝູ່ບໍ່ລົງກໍຍ່າງໄປຜູ້ດຽວ. ຍ່າງໄປອີກ. ຕົວນີ້ຍ່າງໄປໂຮງຮຽນນີ້? ໂດຍ. ແລ້ວຍ່າງໄປທາງໃດ? ລັດທົ່ງ. ເອົາເລີຍພີ່ນ້ອງເນາະ ລັດປ່າ. ໄປນຳປ່ານຳດອນໄປເນາະ. ຢ້ານ. ຢ້ານຢູ່ ຫາກເຮັດໄດ້ຊະຕິ ຈຳເປັນບໍ່ເນາະ? ໂດຍ. ໜຶ້ງເຂົ້າໜຶ້ງນ້ຳ ໜຶ້ງເຂົ້າໜຶ້ງນ້ຳໄປໂຮງຮຽນ ຕື່ນແຕ່ເຊົ້າໄດ໋ເນາະ. ໂດຍ. ບັດນີ້ໃນເລື່ອງເຮົາໄປພຸ້ນແລ້ວນີ້ ເລື່ອງເຂົ້າທ່ຽງເດ້ນ້ອງເອີຍ ໄປກິນຢູ່ໃສ? ກິນຢູ່ເຮືອນ. ເອົາຍ່າງມາອີກ. ໂດຍ. ໂອ້ ຍ່າງຫຼົບໄປຫຼົບມາເນາະ. ຫຼົບໄປຫຼົບມາ ບໍ່ແຮງເດ້ ເອົາບໍ່ຖືໄປນຳແດ່ເຮີ້ຍເນາະ. ຖືໄປໂຮງຮຽນນຳ. ໂອ້ ໄກເຕີບໄດ໋ນີ້. ເຈົ້າໄກຫຼືໃກ້ສຳລັບເຈົ້າ? ໄກ. ຮະ? ໄກ. ໄກຢູ່ໄດ໋. ກຳຖືກຊ່ວງຖືກກຳປັ່ນເນາະ. ໂດຍ. ເຮັດຊິຊະ ຢູ່ເຮືອນນ້າສາວ. ເອົາໄປປະໄວ້. ໂດຍ ເມຍນີ້ຢ້ານຄົນລັກ. ຢ້ານຄົນລັກເອົາ. ໂດຍ. ປະໄວ້ຕາລາງ ຢ້ານຄົນລັກເອົາເນາະ. ຄົນເອົາໄປພໍແຮງເລີຍເນາະ. ຕ້ອງໄວ້ຢູ່ທີ່ເຮືອນເຂົາເຈົ້າ ແມ່ນ ພີ່ນ້ອງເນາະ. ມັນເປັນຫ້ອງນັ້ນເດ້ ເປັນເຮືອນມູນເນາະ ບໍ່ແມ່ນເຮືອນເຈົ້າເອງ. ມັນຊິມີ ອັນນ່າ ນ້າບ່າວກັບເມຍເພິ່ນບໍ່? ປະແລ້ວ. ເພິ່ນປະແລ້ວ. ໂດຍ. ໂອ້ ຢູ່ນີ້ເນາະ ເອົາໄປວ່າຜູ້ສ້າງຄອບສ້າງຄົວໄດ້ ຊິໄດ້ອອກຈາກເຮືອນ ຄືທາງແມ່ນ້ອງໆເພິ່ນນີ້ເນາະ. ຜູ້ທີ່ວ່າຍັງບໍ່ທັນໄດ້ສ້າງຄອບສ້າງຄົວຢູ່ ຫຼືວ່າຕັດສິນໃຈໃຜຊິມາຢູ່ຕົວນັ້ນແຫຼະ. ແມ່ນ ຄັນມີກໍຢູ່ເຮືອນເອງເລີຍ. ໂດຍ. ນັ້ນແຫຼະ ພີ່ນ້ອງເອີຍ ກໍເຫັນໃນຄລິບທາງອ້າຍດີຢູ່. ແມ່ນ. ເຫັນໄຫ້ກະປຶກະປະ ໄຫ້ຫຍັງອັນນັ້ນວະ ເພິ່ນໄຫ້ຫຍັງວ່າຊັ້ນ. ຕອນອ້າຍດີຖາມວ່າເປັນຈັ່ງໃດ ຄືຊິໄດ້ຕອນນັ້ນຄືໄຫ້ ຢູ່ໃນເຮືອນ ໃນເຮືອນ. ໂດຍ. ມັນເປັນຈັ່ງໃດ ຢູ່ແບບນີ້ເປັນຈັ່ງໃດ? ຢ້ານນ້າບ່າວເອົາເມຍມາແລ້ວຢ້ານຜິດກັນ. ຢ້ານບໍ່ຖືກກັນ. ໂດຍ. ທາງນ້າບ່າວນີ້ຊິເອົາເມຍມາເຮືອນ ຢ້ານຜິດກັນ ຢ້ານ ເພາະມັນຫຼາຍຄົນເນາະ. ແມ່ນໆໆ ຫຼາຍຄົນເດ້ ຢ້ານບໍ່ຖືກຕ້ອງປອງດອງກັນນະເນາະ ມາແລ້ວຈັກຊິເປັນແນວໃດ. ແມ່ນ ເຜື່ອໄວ້ວ່າຊັ້ນ. ເຜື່ອໄວ້ ກໍມີເຮືອນຕົວເອງນະດີແມ່ນບໍ່? ໂດຍ. ຊິໄປປຸກຢູ່ໃສຊະບາດນີ້? ແມ່ວ່າແຖວນີ້ແຫຼະ ຄັນມີ. ຍັງເປັນດິນມູນຢູ່. ໂດຍ. ໃກ້ແນ່ຊະ ພີ່ນ້ອງເອີຍເນາະ ຍັງເປັນດິນມູນດິນວ່າງຢູ່. ແຕ່ບໍ່ ບ່ອນດຽວກັນຄືເປັນເມືອງອີກເນາະ ມັນຫຼາຍຄົນເດ້ພີ່ນ້ອງ ເຈັດຄົນເດ້ ບໍ່ໄດ້ໜ້ອຍເດ້. ຄົນທີຫົກແມ່ນໃຜຊະ? ກັບໃຜກໍ ນ້າບ່າວກັບໃຜກໍຢູ່ນຳ? ນ້າບ່າວກັບນ້ອງໝູ. ນ້ອງໝູ. ໂດຍ. ໃຜນ້ອງໝູ? ເປັນລູກຂອງນ້າບ່າວ. ໂອ້. ເປັນລູກ ນ້າບ່າວນະມີລູກແລ້ວ? ໂດຍ. ໂອ້ ປະມານຈັກປີນ້ອງໝູ? ປະມານ 9 ປີ. ຜູ້ຍິງບໍ່? ໂດຍ. ລາວໄປໃສຊະ? ໄປບຸນ. ໄປບຸນຄືກັນ. ລູກຂອງນ້າບ່າວນຳເນາະ. ກໍເລີຍວ່າ ມາອາໄສຢູ່ນີ້. ແຕ່ກີ້ຢູ່ໃສຊະນ້ອງ? ແຕ່ກີ້ນ້ອງນະ ນ້ອງອັນໃດ? ໂດຍ. ເຮືອນນ້ອງເອງບໍ່? ໂດຍ. ເອົາ ເປັນຈັ່ງໃດຊະບັດນີ້? ບໍ່ຮູ້ນຳແມ່ ແມ່ພາມາຢູ່ນີ້ກໍຢູ່. ຫຼັງເຮືອນເປັນຈັ່ງໃດ? ໃຫຍ່ຢູ່ບໍ່? ແຕ່ວ່າເຮືອນຍ່າບໍ່? ເຮືອນສ້າງນຳກັນ. ອໍ ແຕ່ກີ້ນະຢູ່ພຸ້ນ ແຕ່ວ່າຍ້າຍມາຢູ່ພີ້ບັດນີ້. ໂອ້ຍ ພີ່ນ້ອງເອີຍເນາະ ບໍ່ຮູ້ນຳແມ່ວ່າເພິ່ນພາມາຢູ່ນີ້ເປັນຍ້ອນຫຍັງເນາະ. ເອົາ ສາພີ່ນ້ອງເນາະ ຖືວ່າເລື່ອງບາງເລື່ອງເນາະ ອາດຊິມີເງື່ອນງຳຢູ່. ແມ່ນ. ວ່າທາງແມ່ລາວນີ້ ຢູ່ພຸ້ນເປັນດິນນັ້ນບໍ່ ດິນປູດິນບໍ່? ໂດຍ. ກໍຊິນ້ອງເພິ່ນຍັງນ້ອຍ. ແມ່ນ ເນາະ ແມ່ນ. ອາດຊິບໍ່ຈັກຫັ້ນແຫຼະ ເປັນບາງສິ່ງບາງຢ່າງ ກໍບໍ່ຮູ້ວ່າຍ້ອນຫຍັງ. ແມ່ນ. ຕັດສິນໃຈມາຢູ່ພີ້ຈັກເຫິງເລີຍ ເຫິງເລີຍ? ພໍ່ເຈົ້າ ເອົາ ຂໍອະນຸຍາດນຳ ພໍ່ເຈົ້າເສຍຢູ່ພຸ້ນ ຢູ່ພີ້? ຢູ່ພຸ້ນ. ໂອ້ ເສຍຢູ່ພຸ້ນ ພີ່ນ້ອງເອີຍເນາະ. ວ່າແລ້ວກະ ອັນນີ້ກະ FC ຫຼາຍໆທ່ານເພິ່ນກະຊິຮູ້ຈັກກັນດີ. ມີໃຜໃນສາເຄີຍມາສຳພາດທາງນ້ອງໆນະ? ສາວບຸນ ແລ້ວກະບ່າວບີ ແລ້ວກະບ່າວແກ້ວ. ບ່າວແກ້ວແດ່. ໂດຍ ລືມຊື່. ໂອ້ ຖືວ່າມີທີມງານເຄີຍເຂົ້າມາຊ່ວຍເຫຼືອຢູ່. ໂດຍ. ມື້ນີ້ເຮົາເອງກໍມາຫາອີກ ພີ່ນ້ອງເນາະ. ແມ່ນ ກໍເປັນ ມາຢ້ຽມມາຢາມເບິ່ງເນາະ ວ່າຊີ້ເນາະ. ມີແຕ່ສູ້ໆຫັ້ນແຫຼະນ້ອງເອີຍເນາະ ສູ້ໆ. ເປັນໃດຕອນນີ້ ອຸກໃຈບໍ່ຕອນນີ້ ຮະ? ອຸກໃຈຫຍັງຫຼາຍທີ່ສຸດເລີຍຕອນນີ້? ຢູ່ໃນເຮືອນ. ເຈົ້າບໍ່ຢາກໄປນອນຢູ່ບໍ່ ບ່ອນ? ຢູ່ໃນເຮືອນ. ໂດຍ. ພໍໄດ້ຢູ່ນຳແມ່. ເນາະ ມີແຕ່ວ່າເບິ່ງໄປຊະ ພີ່ນ້ອງ FC ພິຈາລະນາເບິ່ງໄປ. ແມ່ນ. ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ ເພິ່ນກະພິຈາລະນາເບິ່ງ ພີ່ນ້ອງເນາະ. ຕາມເບິ່ງໄປນຳກັນເນາະ. ເພາະວ່າທາງບໍ່ຈິດນີ້ ຄື FC ເຫັນນັ້ນແຫຼະເນາະ ເພາະວ່າບໍ່ທັນຮູ້ເດ້. ແມ່ນ. ເຮົາເຂົ້າມາເປັນຄັ້ງແລກເນາະ ເຂົ້າມາເປັນຄັ້ງແລກ ເຮົາກໍໄດ້ທັນໄດ້ຮູ້ສາເຫດບັນ ນໃດ ທີ່ມາທີ່ໄປປານໃດ ແຕ່ວ່າທາງນ້ອງເພິ່ນນີ້ກໍຢູ່ມາແບບນີ້ເນາະ. ເອົາ ນ້ຳຊ້ຳປານີ້ເຈົ້າເປັນຄົນໜຶ້ງເລີຍ ຕົວເອງ. ໂດຍ. ນັ້ນແຫຼະພີ່ນ້ອງ ຜູ້ໃດເນາະ ຕົວນັ້ນບໍ່ ຢູ່ເທິງເລີຍເນາະ ແມ່ນບໍ່? ໂດຍ. ຢູ່ເທິງເລີຍເດ້ພີ່ນ້ອງເອີຍເນາະ. ແມ່ນ ທາງນ້ອງເຮັດຢູ່ເຮັດກິນນີ້ແມ່ນຢູ່ເທິງເລີຍ. ຢູ່ເຮັດກິນແມ່ນຢູ່ເທິງ. ລົດໄຖກໍລົດໄຖເພແລ້ວນີ້ເນາະ ແມ່ນບໍ່? ໂດຍ. ເອົາລົດໄຖນີ້ບໍ່ ໄຖນານີ້? ຕອນນັ້ນເອົາຄັນນັ້ນ. ມັນເກົ່າ ຕົວນີ້ບໍ່ໄດ້ແລ້ວ ຕົວນີ້ເນາະ. ໂດຍ. ໃຊ້ງານບໍ່ໄດ້ແລ້ວ. ເພແລ້ວວ່າຊັ້ນຕິ. ນັ້ນແຫຼະເດີພີ່ນ້ອງເດີເນາະ ເບິ່ງໄປນຳກັນເລີຍ. ແມ່ນ. ເພາະວ່ານ້ອງນີ້ປະມານຈັກປີແລ້ວ ຫາຈັກປີແລ້ວນ້ອງຂອງເຈົ້ານະ? 13 ບໍ່? 13. ເຈົ້າ 13. ນ້ອງຜູ້ຍິງຫັ້ນ 2 ປີ. ມີ 2 ປີອີກຢູ່ບໍ່? ໂດຍ. ໂອ້. ຍັງມີຜູ້ນ້ອຍອີກ. ໂດຍ. ກໍເລີຍຕ້ອງໄດ້ເອົານ້ອງຊ່ວຍແມ່ນຳແດ່. ໂດຍ. ຫາຈັງຫວະເນາະ ລາວກໍໄດ້ ບາງທີຊິໄດ້ ເຄີຍຢູ່ບໍ່ ອັນໄດ້ຂາດໂຮງຮຽນເລື້ອຍຢູ່ບໍ່? ຍາມດຳນາ. ຍາມດຳນານີ້ແມ່ນໄດ້ຂາດໂຮງຮຽນ? ໂດຍ. ຊ່ວງນັ້ນເນາະ. ຍາມນັ້ນເດ້ ຍາມນັ້ນເດ້ພີ່ນ້ອງເອີຍ ເດືອນ ຍາມງານ ເດືອນ 9 ເດືອນ 10 ນີ້ແຫຼະ ປະມານນີ້ແຫຼະ. ເອົາ ເພາະວ່າເຫັນໃນຄລິບຂອງທາງເອດີດອກວ່າ ພີ່ນ້ອງເອີຍເນາະ ເຫັນແລ້ວກໍ ໂອ້ ເປັນຕາກະວ່າລາວຢູ່ ແມ່ນ ກໍເລີຍຢາກມາເບິ່ງ ເທື່ອພໍ່ແມ່ພີ່ນ້ອງ FC ເພາະວ່າເຂົ້າໄປເບິ່ງຢູ່ໃນອັນນ່າ ຄອມເມັນເນາະ FC ເພິ່ນກະຄອມເມັນ ໂອ້ຍ ວ່າຊັ້ນ ເອດີເອີຍເນາະ ເປັນຕາສົງສານນ້ອງເພິ່ນແທ້ ຊ່ວຍເຫຼືອເພິ່ນເດີ ວ່າຊັ້ນ. ໄຖ່ຕົນວ່າຊັ້ນເນາະ. ມື້ນີ້ເຮົາເອງກໍມາຕາມ ມາເຫັນຕົວຈິງເລີຍ. ແມ່ນ. ມາພໍ້ຕົວຈິງເລີຍ. ຄລິບນັ້ນເຮົາກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ. ແມ່ນ. ບໍ່ໃກ້ບໍ່ໄກ ແຖວໆນີ້ແຫຼະ ເພາະວ່າກໍຍັງຄັ້ງແລກຢູ່ ເຂົ້າມາເລື້ອຍຢູ່ເນາະ. ແມ່ນ. ເຂົ້າມາເລື້ອຍຢູ່ບ້ານເພິ່ນ ບໍ່ໄດ້ເຂົ້າມາຮອດຈຸດນີ້ພີ່ນ້ອງເອີຍເນາະ. ແມ່ນ. ຄ່ຳພຸ້ນບໍ່ແມ່ມາ? ຈັກໜ້ອຍເຂົາກໍມາ. ອີຫຼ້າກິນເຂົ້າແລ້ວຊັ້ນນີ້? ກິນແລ້ວ. ກິນກັບຫຍັງ? ກິນຊີ້ນ. ກິນຊີ້ນ. ໂອ້ ໂອ້ ດີແທ້ ຊີ້ນມາແຕ່ໃສລະບາດ? ໄປບຸນເພິ່ນກິນເຮືອນປ້າ. ໂອ້ ເຮືອນປ້າ ເຮືອນຍາດພີ່ນ້ອງ. ໄປບຸນແລ້ວໄປກິນຢູ່ພຸ້ນເນາະ. ເອົາ ກະມີແຕ່ຈັ່ງໃດກະເລື່ອງຄວາມຝັນເນາະ ກໍຂໍໃຫ້ເປັນຈິງເນາະ. ແມ່ນ. ຂໍໃຫ້ເປັນຈິງ ມີແຕ່ລູກໝັ່ນຫັ້ນແຫຼະເຮີ້ຍ ຕັ້ງໃຈເອົານ້ອງເອົາໜຸ່ມຊ່ອຍແມ່. ແມ່ນ ເຮັດວຽກນຳເຮືອນນຳຊານນີ້ແຫຼະເນາະ. ເຮັດຫຍັງແດ່ສະໄດ້ແດ່ຊຸມື້ນີ້? ໜຶ້ງເຂົ້າ ຕັກນ້ຳ ເຄືອໝູ. ມີໝູອີກບໍ່? ໂດຍ. ຊຸມື້ເດ້ເນາະ. ໂດຍ. ເຮັດຊຸມື້ເດ້ພີ່ນ້ອງ. ວຽກປະຈຳວັນວ່າຊັ້ນຊະເນາະ. ວຽກປະຈຳວັນເຮັດຊຸມື້ ເຮັດແທນຜູ້ຫຼັກຜູ້ໃຫຍ່ ແທນແມ່ຫັ້ນແຫຼະເບາະ ແມ່ກໍຍັງເອົານ້ອງເອົາໜຸ່ມຢູ່ເນາະ. ເຮັດໄປ ເພາະວ່າຄັນບໍ່ເຮັດບໍ່ໄດ້ ເຮົາໃຫຍ່ແລ້ວເດ້ເນາະ. ແມ່ນ ນັບມື້ແຮ່ງໃຫຍ່ຂຶ້ນແລ້ວບັດນີ້ເນາະ. ນັບມື້ແຮ່ງວຽກແຮ່ງຊິຫຼາຍຂຶ້ນເລື້ອຍໆ ນ້ອງອັນຕຸນເອີຍ. ນ້ອງຕຸນ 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 ຊື່ເພິ່ນ. ໄຄຢູ່ດອກ ແຖວນີ້ບໍ່ໄກປານໃດພີ່ນ້ອງເນາະ. ແມ່ນໆ ມີວຽກງານແບບໃດແບບໃດກໍເຮົາກໍແລ່ນ ແລ່ນເຂົ້າມາເນາະ ແລ່ນມາສະດວກສະບາຍຢູ່ເດ້. ເປັນບ້ານອັນນ່າ ສາວແຕວເນາະ. ແມ່ນ ເວົ້າແທ້ກໍບ້ານສາວແຕວ. ແມ່ນໆ ມາໝູ່ບ້ານສາວແຕວ. ແມ່ນ ນ້ອງຕຸນຮູ້ຢູ່ບໍ່ເນາະ? ຈັກຢູ່ບໍ່ສາວແຕວ? ຮູ້. ຮູ້ຢູ່ ຈັກຢູ່ເນາະ. ເປັນໝູ່ບ້ານດຽວກັນເນາະ ເປັນໝູ່ບ້ານດຽວກັນ ເປັນ ບໍ່ໄກນະ ໄປນີ້ເນາະ. ແມ່ນ. ໄປນີ້ກໍຖືວ່າບໍ່ ເພາະວ່າທາງ ທາງອອກເດ້ ທາງອອກແມ່ນເຮືອນສາວແຕວ. ແມ່ນ. ເປັນໝູ່ບ້ານດຽວກັບລາວ ພີ່ນ້ອງເອີຍເນາະ ກໍເລີຍບໍ່ໄກແດ່ວ່າຊັ້ນຫັ້ນນະ. ຄັນວ່າມີວຽກມີງານ ຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍໃຫ້ເຮົາບັດ ວ່າຊັ້ນ ພໍໄດ້ແລ່ນເຂົ້າມາວ່າຊັ້ນຕິ ພໍໄດ້ແລ່ນເຂົ້າມາ. ສະ ດງວ່າດຽວນີ້ແມ່ຍັງບໍ່ໄດ້ເອົາຜົວເດ້ເນາະ ບັດນີ້ເນາະ ຍັງບໍ່ທັນໄດ້ມີຄອບຄົວໃໝ່. ໂດຍ. ຍັງຕ້ອງໄດ້ເປັນແມ່ໝ້າຍລ້ຽງດ່ຽວຢູ່ໄດ໋ນີ້ເນາະ. ແມ່ນ ແມ່ໝ້າຍລ້ຽງດ່ຽວຢູ່ ຜູ້ແມ່ກະ ອີ່ຫຼ້າກະລູກກຳພ້າເລີຍເນາະ. ແມ່ນ ມີແຕ່ອົດທົນສູ້ຕໍ່ໄປເນາະ. ສັກມື້ລະພາໄປຫາໜໍ່ໄມ້ແດ່ເດີ. ເວົ້າຊື່ ຈັກມາຫາເປັນຢູ່ບໍ່ເດ້ເນາະ. ໄກບໍ່ໄປແຕ່ລະມື້? ໄກບໍ່? ໄກ ໄກເດ້ ປາຈິດເອີຍ. ໄຫວຢູ່ບໍ່? ແຖວນີ້ແຫຼະນີ້ ມີບໍ່ແຖວນີ້? ບໍ່ມີ ບໍ່ມີບໍ່ແຖວນີ້? ເພິ່ນຫາເລື້ອຍບໍ່ແຖວບ້ານ? ຢ້ານວ່າເນາະ. ແລະພີ່ນ້ອງເອີຍເນາະ ມາເບິ່ງໄປນຳກັນພີ່ນ້ອງ. ແກງນີ້ເປັນຢູ່ບໍ່ ແກງໜໍ່ໄມ້? ເປັນຢູ່ ເປັນຢູ່. ແຊບຢູ່ບໍ່? ບໍ່. ແກງໜໍ່ໄມ້ໃສ່ຫຍັງ? ໃສ່ເກືອ ຜົງນົວ ປາແດກ. ເບິດເລີຍ ໜໍ່ໄມ້. ນ້ຳ. ຢ່າລືມໃສ່ໝໍ້ເດີ. ໂຢ ພີ່ນ້ອງ ເວົ້າໃຫ້ນ້ອງເພິ່ນຫົວກ່ອນເນາະ. ເວົ້າຫຍອກ ເວົ້າຫຍອກກ່ອນ ເຫັນນ້ອງເພິ່ນ ຊຶມໆຢູ່ຕິ ຊຶມອຸກໃຈ ພີ່ນ້ອງເອີຍເນາະ. ແລ້ວກະເວົ້າຫຍອກນ້ອງເພິ່ນໄປນຳ ມີຮອຍຍິ້ມຮອຍຫົວແດ່ ເພາະວ່າເສົ້າຫຼາຍມັນບໍ່ດີເນາະ. ແມ່ນ ຊິນານໃຫຍ່ ນານໃຫຍ່ເດ້ຕິ. ນານໃຫຍ່ເດ້ເນາະ. ນານໃຫຍ່ ດຽວເປັນຄົນຂະແຫຍເດ້ເນາະ ບ້ານເອີ້ນ ຄົນຂະແຫຍ ຄົນຂະແຫຍນານໃຫຍ່. ເອົາ ພີ່ນ້ອງເດີ ເບິ່ງໄປນຳກັນເດີເນາະ. ຄັນວ່າຢາກໃຫ້ກັບທາງບໍ່ຈິດເຂົ້າມາອີກເນາະ ກະມີແຕ່ວ່າ ພິຈາລະນາເບິ່ງ ພິຈາລະນາຄືກັນເນາະ. ພິຈາລະນາເບິ່ງ ໃນເລື່ອງຄອບຄົວເພິ່ນ ເຮົາກໍຍັງບໍ່ໄດ້ຄຸຍກັບແມ່ເພິ່ນຄັກແນ່ເດ້ນີ້ ເພາະວ່າ ມາເທື່ອແລກ ລາຍລະອຽດ ແມ່ເພິ່ນຊິສອນສູ່ຟັງ ຄືຊິເຂົ້າໃຈຄັກ. ແມ່ນ ເບິ່ງຊິປະມານດຽວກັນກັບທາງນ້ອງນ້ຳເພັດເນາະ. ແມ່ນ ປະມານດຽວກັນ ປະມານ ດຽວກັນ ປະມານດຽວກັບທາງນ້ອງນ້ຳເພັດເລີຍ. ທາງເກັ່ງກະເບົາພຸ້ນແຫຼະພີ່ນ້ອງເອີຍ. ແມ່ນ ປະມານນັ້ນ ມີແຕ່ສູ້ໆເດີຫຼ້າເດີ ສູ້ໆ ສູ້ໆ ມີແຕ່ຢາກໄດ້ເຮືອນຢ່າງດຽວນີ້ບໍ່? ຢ່າງອື່ນບໍ່ຢາກໄດ້ບໍ່? ອັນນີ້ໃດກໍຢ່ານະ ວ່າຊັ້ນ ຂໍແຄ່ຂ້ອຍໄດ້ໄປນອນເຮືອນຕົວເອງນີ້ນະເນາະ. ນອນຢູ່ເຮືອນເພິ່ນກໍຄືບໍ່ຄືເຮືອນໂຕເນາະ. ມັນບໍ່ອັນນັ້ນປານໃດ ເພາະວ່າບໍ່ໄດ້ຢູ່ນີ້ຕັ້ງແຕ່ໃດມາແລ້ວເນາະ ແມ່ນບໍ່? ຫາກໍຍ້າຍມານີ້ເດ້ ມັນກໍເລີຍບໍ່ມີຄວາມຊິນ ເຄີຍຊິນເນາະ ເຄີຍຊິນ. ກໍບໍ່ໜຶ້ງເຂົ້າໜຶ້ງນ້ຳເອົາ ເຮົາກໍຢ້ານເພິ່ນວ່າອີກນີ້ ແມ່ນບໍ່? ໂດຍ. ອັນນີ້ຄືນ້ອງ ຄືເຮົາຄິດໄປເອງ. ແມ່ນ ຢູ່ເຮືອນເພິ່ນເດ້ພີ່ນ້ອງເອີຍເນາະ ຄິດໄປເອງ ບໍ່ໜຶ້ງເຂົ້າໜຶ້ງນ້ຳ ບັດໂອ້ຍ ບັດຢູ່ເຮືອນລ້າໆ ຄືບໍ່ເຫັນໜຶ້ງເຂົ້າໜຶ້ງນ້ຳແດ່ ວ່າຊັ້ນນະ. ນ້ຳໃນກໍຢ່າໃຫ້ຂາດເດ້ ແຕ່ວ່າໃນນີ້ມີເຮືອນຕົວເອງແທ້ແນ່ເນາະ. ກໍເຮັດຄືເກົ່າຢູ່ຫັ້ນແຫຼະພີ່ນ້ອງເອີຍ ແຕ່ວ່າບໍ່ໄດ້ຄິດອັນນ່າ ພະວົງດັງເດ້ ຢ້ານໝູ່ມາວ່າ ວ່າຊັ້ນ ນີ້ເຮືອນເຮົາເອງເນາະ. ເອົາ ເປັນຈັ່ງໃດບໍ່ຄັບ? ໂອເຄ ມີແຕ່ວ່າມື້ໜ້າເດີ ຄັນມີໂອກາດ ຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ ກໍຊິມາຢ້ຽມມາຢາມເດີ. ອົດທົນສູ້ໆ ເບິ່ງໆ ພີ່ນ້ອງເນາະ. ນີ້ກໍມີເງິນຕິດຖົງເນາະ ໃຫ້ອີ່ຫຼ້າພໍໄດ້ຊື້ນ້ຳໃນກິນຫັ້ນແຫຼະເດີຫຼ້າເດີ. ໂດຍ ໄປໂຮງຮຽນບໍ່ມື້ນີ້? ຄືບໍ່ໄປ? ວັນເສົາ. ດຽວກ່ອນພີ່ນ້ອງເນາະ. ແມ່ນ ໂອ້ຍ ມີແຕ່ວ່າມື້ໜ້າມື້ໃນພຸ້ນແຫຼະເນາະ. ມື້ໜ້າພຸ້ນແຫຼະ ມື້ໜ້າພຸ້ນແຫຼະ ໄດ້ເຂົ້າມາ ຈັ່ງຊິໄດ້ມາຢ້ຽມໃໝ່. ແຕ່ວ່າຕ້ອງໄດ້ ຊ່ວງແລງນີ້ ຄັນວ່າເປັນມື້ທີ່ວ່ານ້ອງເພິ່ນໄປໂຮງຮຽນກໍໄດ້. ແມ່ນບໍ່ເນາະ? ຊ່ວງແລງເນາະ ຈັ່ງໄດ້ພໍ້ເນາະ. ຊ່ວງແລງໄດ້ ຈະໄດ້ພໍ້ ເພາະວ່ານ້ອງເພິ່ນເຂົ້າໂຮງຮຽນ. ແມ່ນ ຄັນວ່າພໍ້ນັ້ນກໍວັນເສົາວັນທິດພຸ້ນແຫຼະ. ເອົາອີງຕາມເນາະ ອີງຕາມ ແມ່ນ ການງານ ລາງເທື່ອທີ່ເຮົານັ້ນກັນກໍຄຸຍກັນ. ແມ່ນ ເຂົ້າໃຈຢູ່ດອກພີ່ນ້ອງເອີຍ. ມີແຕ່ວ່າຊິປະມານນີ້ແຫຼະ. ໂອເຄ ນ້ອງເອີຍ ມາ ເອົາ ສະບາຍດີ. ໂອເຄ ພີ່ນ້ອງເດີ ເດີ ໂອເຄ ໂອເຄ ພີ່ນ້ອງເດີເນາະ ກໍຊິປະມານນີ້ແຫຼະ. ທາງບໍ່ຈິດເອງກໍໄດ້ຊິໄດ້ຈົບຄລິບກ່ອນ. ຝາກ FC ເປັນກຳລັງໃຈໃຫ້ ແລ້ວກໍພິຈາລະນາເບິ່ງ ພີ່ນ້ອງເອີຍເນາະ. ນີ້ເດ້ FC ກໍເຫັນໄດ້ດອກ ນີ້ເປັນເຮືອນອັນນັ້ນເພິ່ນເນາະ ເຮືອນມູນເຮືອນມັງພີ່ນ້ອງເນາະ. ໂອ້ຍ ບໍ່ແມ່ນເຮືອນຕົວເອງວ່າຊັ້ນ ປຸກໄປແຖວນີ້ກໍໄດ້ ຄັນວ່າມີເງິນເພິ່ນວ່າ. ໂອເຄ ພີ່ນ້ອງ ສຳລັບຄລິບນີ້ກໍກ່າວຄຳວ່າສະບາຍດີ.